ທີ່ເຮົາຈະກຳໄລ ຫຼື ຂາດທຶນຢູ່ນີ້ ບ່ອນນີ້ເລີຍ liquidity ກໍຄືຈຸດກຳໄລ ຫຼືວ່າຈຸດຂາດທຶນຂອງນັກລົງທຶນລາຍຍ່ອຍເລີຍ. ອັນນີ້ເປັນຈຸດໜຶ່ງທີ່ຢູ່ທີ່ແນວຮັບ ຫຼື ແນວຕ້ານ. ແນ່ນອນ ການອອກອໍເດີຂອງເຮົາລາຍຍ່ອຍສ່ວນຫຼາຍແມ່ນມັກຈະອອກອໍເດີທີ່ແນວຮັບ ແລະ ກະແນວຕ້ານ. ແຕ່ວ່າຊ່ວງນັ້ນມັນຈະຫຼຸດແນວຮັບລົງມາແລ້ວມັນຈະກັບຂຶ້ນໄປ ຫຼືວ່າຫຼຸດແນວຕ້ານຂຶ້ນໄປແລ້ວຈະກັບລົງມາ. ເຮົາຈະມາເບິ່ງຈຸດນີ້ກັນວ່າ liquidity ມັນຢູ່ຈຸດໃດ. ເອີ້ນວ່າເປັນຈຸດຂາດທຶນຂອງລາຍຍ່ອຍ ຫຼືວ່າຜູ້ທີ່ມີທຶນໜ້ອຍຄືເຮົາທັງຫຼາຍເນາະ. ເອົາ ອັນນີ້ແຫຼະເປັນຈຸດ liquidity ກໍຄືຢູ່ທີ່ໂຊນທີ່ເປັນແນວຮັບ ແລະ ກະໂຊນທີ່ເປັນແນວຕ້ານແບບນີ້ແຫຼະ. ຕາມປົກກະຕິເຮົາອອກອໍເດີເນາະ ຖ້າວ່າເຮົາອອກອໍເດີບາຍ ບາງທີເຮົາມາບາຍທີ່ຈຸດນີ້ເນາະ ຈຸດທີ່ວ່າເປັນແນວຕ້ານເກົ່າ ເຮົາຄິດວ່າມັນຈະລ່ວງຂຶ້ນ ຫຼຸດຂຶ້ນໄປ ຫຼຸດຂຶ້ນໄປ ແລ້ວມາຈຸດທີ່ເປັນແນວຕ້ານ ຫວັງວ່າມັນຈະເປັນເທຣນຂາຂຶ້ນໄປເນາະ. ເຮົາອອກອໍເດີປຶບ ບາຍ ຫຼືວ່າຊື້ປຶບ ມັນບໍ່ຂຶ້ນເນາະ ມັນບໍ່ຂຶ້ນ ແຕ່ວ່າມັນລົງມາ ລົງມາແບບນີ້ ຫາແນວຮັບ. ຕາມປົກກະຕິເຮົາຕັ້ງ stop loss ທີ່ວ່າຈຸດທີ່ເປັນແນວຮັບແບບນີ້ເນາະ ຮັບລົງມາແບບນີ້ແລ້ວ ຕາມແນວຮັບແລ້ວມັນກໍຈະກັບຂຶ້ນໄປ ເຮັດໃຫ້ເຮົາມີກຳໄລເນາະ ກັບຂຶ້ນໄປ ກັບຂຶ້ນໄປ ກັບຂຶ້ນໄປ. ແລ້ວຕາມປົກກະຕິ ຖ້າວ່າມັນຕາມຈຸດນີ້ແລ້ວມັນກັບຂຶ້ນໄປນີ້ ເຮົາຈະຍັງບໍ່ຂາດທຶນເນາະ. ຖ້າວ່າເຮົາບາຍຈຸດນີ້ນະ ລົງມານີ້ແລ້ວເຮົາຍັງບໍ່ຂາດທຶນ ເພາະວ່າເຮົາຕັ້ງ stop loss ທີ່ຈຸດແນວຮັບເກົ່ານີ້ເດ້. ແຕ່ວ່າມາຈັງຫວະນີ້ ມາຈັງຫວະນີ້ ມັນຈຸດເຮົາຂາດທຶນ ຈຸດ stop loss ຂອງເຮົາຢູ່ນີ້ ມັນຫຼຸດໜ້ອຍໜຶ່ງ ເອີ້ນວ່າຈຸດ liquidity ເລີຍ ຈຸດນີ້ເນາະ. ເປັນຈຸດຂາດທຶນນີ້ແຫຼະ ມັນຫຼຸດລົງມາໃຫ້ເຮົາຄັດລັອດປຶບ ແລ້ວມັນຈັ່ງພຸ່ງຂຶ້ນໄປເນາະ ພຸ່ງຂຶ້ນໄປແບບນີ້ນະ ເອີ້ນວ່າຈຸດ liquidity ກໍຄືຈຸດທີ່ວ່າມັນ break out ນີ້ແຫຼະ ຈຸດທີ່ວ່າມັນ break out ລົງມາ ເຮັດໃຫ້ເຮົາຂາດທຶນເນາະ. ອັນນີ້ມັນຈຸດທີ່ວ່າເຮົາບາຍຈຸດນີ້. ຖ້າສົມມຸດວ່າເຮົາເຊລຈຸດນີ້ເດ້ ເຮົາເຊລຈຸດນີ້ເນາະ ເຊລປຶບ ຄິດວ່າມັນຈະລົງມາຕໍ່ນະ ເຮົາກໍເລີຍເຊລຈຸດນີ້ ມັນລົງມາໜ້ອຍໜຶ່ງ ແລ້ວເຮົາກໍຕັ້ງ stop loss ທີ່ວ່າຈຸດແນວຕ້ານເນາະ ຈຸດແນວຕ້ານນີ້. ມັນຂຶ້ນໄປຈຸດນີ້ ຖ້າວ່າມາປະມານນີ້ມັນກໍຍັງບໍ່ຄັດລັອດໃດ໋ ມັນຍັງບໍ່ຄັດລັອດໃດ໋ ຍັງບໍ່ stop loss ໃດ໋. ມັນລົງມານີ້ກໍຖືວ່າເຮົາມີກຳໄລໜ້ອຍໜຶ່ງເນາະ ລົງມານີ້ ລົງມານີ້ມາຫາຈຸດທີ່ວ່າເຮົາບາຍ ຈຸດທີ່ເຮົາຊື້ ເຮົາຂາຍ ເຮົາເຊລເນາະ ຈຸດທີ່ເຊລ ມາຈຸດນີ້ກໍຖືວ່າມີກຳໄລໜ້ອຍໜຶ່ງແລ້ວ ແລ້ວມັນກໍກັບຂຶ້ນໄປ ຖ້າເຮົາຍັງບໍ່ປິດອໍເດີ ກັບຂຶ້ນໄປ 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 ແທນທີ່ມັນໄປຫາຈຸດ stop loss ຂອງເຮົານີ້ ແລ້ວມັນຈະກັບລົງມາ ແຕ່ວ່າມັນລ່ວງຂຶ້ນໄປ ເຫັນບໍ່? ເປັນຈຸດ liquidity ກໍຄືຈຸດທີ່ວ່າມັນກາຍ break out ຂຶ້ນໄປ ໃຫ້ເຮົາຄັດລັອດປຶບ ແລ້ວມັນຈັ່ງລົງມາ ລົງມາ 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 ລົງມາແບບນີ້. ເອົາ ກໍເປັນເທຣນຂາລົງຕໍ່ລົງມາເລີຍບາດນີ້ເນາະ ຕໍ່ລົງມາໄໝ ຕໍ່ລົງມາ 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 ແທນທີ່ເຮົາຈະມີກຳໄລເນາະ ແທນທີ່ເຮົາຈະມີກຳໄລ ມັນລົງມາ ລົງມາແບບນີ້. ໂອ້ຍ ແຕ່ວ່າເຮົາມາຂາດທຶນທີ່ຈຸດ liquidity ເນາະ ຈຸດ liquidity ທີ່ເປັນແນວຕ້ານ ຢູ່ທີ່ແນວຕ້ານ ແລະ ຈຸດ liquidity ທີ່ຢູ່ເປັນແນວຮັບ. ອັນນີ້ເປັນຈຸດໜຶ່ງທີ່ສຳຄັນເລີຍເນາະ ເຮົາຕ້ອງໄປສຶກສາເບິ່ງລະ ມັນຈະມີຫຼາຍບ່ອນໃດ໋. ອັນນີ້ເປັນຕົວຢ່າງໃຫ້ເບິ່ງຊະເນາະ ການລົງທຶນມີຄວາມສ່ຽງ ຕ້ອງສຶກສາໃຫ້ດີກ່ອນລົງທຶນ.